ທ່ານຜູ້ຊົມທີ່ເຄົາລົບ, ປະທານໂຮຈິມິນເປັນວີລະບຸລຸດຜູ້ຍິ່ງໃຫຍ່ຂອງບັນດານັກປະຕິວັດທີ່ຮັກຫອມສັນຕິພາບ, ທີ່ຕໍ່ສູ້ເພື່ອເອກະລາດ ແລະ ເສລີພາບ. ຕໍ່ກັບປະຊາຊົນລາວ, ປະທານໂຮຈິມິນໄດ້ຮ່ວມກັບປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ສ້າງສາຍໃຍຮັກແຫ່ງຄວາມສາມັກຄີແບບພິເສດຮອບດ້ານຂອງສອງປະເທດລາວ-ຫວຽດນາມ. ເນື່ອງໃນໂອກາດວັນເກີດຂອງປະທານໂຮຈິມິນຄົບຮອບ 135 ປີ ກໍຄືວັນທີ 19 ພຶດສະພາ ປີ 1890 ຫາ 19 ພຶດສະພາ 2025 ພວກເຮົາໄດ້ພ້ອມກັນຫວນຄືນຊີວິດ ແລະ ພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ ຕິດຕາມໄດ້ໃນລາຍງານພິເສດ ຕອນ ປະທານໂຮຈິມິນ ສາຍໃຍແຫ່ງຄວາມສາມັກຄີ ແລະ ມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ. ເມື່ອຫວນຄືນຊີວິດ ແລະ ພາລະກິດອັນຍິ່ງໃຫຍ່ຂອງປະທານໂຮຈິມິນ, ໂດຍສະເພາະໃນສະພາບທີ່ປະເທດຊາດຕົກຢູ່ໃນແອບຄອບຄອງຂອງພວກລ່າເມືອງຂຶ້ນ, ປະທານໂຮຈິມິນໄດ້ອອກຈາກບ້ານເກີດເມືອງນອນ, ພ້ອມໄປຊອກຫາເສັ້ນທາງກູ້ຊາດ, ໂດຍຊອກເຫັນລັດທິມາກ-ເລນິນ ແລະ ນຳມາໝູນໃຊ້ຢູ່ອິນໂດຈີນຢ່າງປະດິດສ້າງ ດ້ວຍການສ້າງຕັ້ງພັກຄອມມູນິດອິນໂດຈີນ ທີ່ເປັນພັກປະຕິວັດຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ, ເຊິ່ງເປັນຕົ້ນກຳເນີດຂອງພັກຄອມມູນິດຫວຽດນາມ ແລະ ພັກປະຊາຊົນປະຕິວັດລາວ, ອັນໄດ້ສະທ້ອນໃຫ້ເຫັນວ່າ ຊີວິດ ແລະ ການເຄື່ອນໄຫວຂອງປະທານໂຮຈິມິນ ແມ່ນຕິດພັນກັບພາລະກິດແຫ່ງການຕໍ່ສູ້ປະຕິວັດຂອງປະຊາຊົນຫວຽດນາມ, ກໍຄືປະຊາຊົນສາມຊາດອິນໂດຈີນ, ຕິດພັນກັບຂະບວນການຄອມມູນິດສາກົນ, ຂະບວນການຕໍ່ສູ້ເພື່ອເອກະລາດ, ອິດສະຫຼະພາບຂອງປະຊາຊາດທີ່ຖືກກົດຂີ່ຂູດຮີດໃນໂລກ. ເພິ່ນເປັນຜູ້ຊີ້ນຳນຳພາໂດຍກົງການຕໍ່ສູ້ປົດປ່ອຍຊາດ ເພື່ອເອກະລາດແຫ່ງຊາດຂອງປະຊາຊົນສາມຊາດອິນໂດຈີນ, ຈົນໄດ້ຮັບໄຊຊະນະອັນສະຫງ່າງາມ, ສ້າງລັດສັງຄົມນິຍົມ URC ທັບໝາກແອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າ ແລະ ສືບຕໍ່ຊີ້ນຳນຳພາການຕໍ່ສູ້ກັບລ່າເມືອງຂຶ້ນແບບໃໝ່ໃນໄລຍະຕໍ່ມາ, ໂດຍປະຕິບັດຄວາມມຸ່ງມາດປາດຖະໜາ ແລະ ຄຳສັ່ງສອນຂອງປະທານໂຮຈິມິນທີ່ວ່າ ບໍ່ມີສິ່ງໃດປະເສີດກວ່າເອກະລາດ ແລະ ເສລີພາບ. ປະຊາຊົນຫວຽດນາມໄດ້ດຳເນີນການຕໍ່ສູ້ຍາດເອົາເອກະລາດໄດ້ຢ່າງສົມບູນໃນບັ້ນຮົບໂຮຈິມິນທີ່ລືຊື່ ເມື່ອວັນທີ 30 ເມສາ 1975 ແລະ ສືບຕໍ່ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງດັ່ງປັດຈຸບັນ. ບັນດາໄຊຊະນະ ແລະ ຜົນສຳເລັດອັນໃຫຍ່ຫຼວງຮອບດ້ານຂອງການປະຕິວັດຫວຽດນາມ ແມ່ນໝາກຜົນຂອງການຊີ້ນຳນຳພາໂດຍກົງຂອງປະທານໂຮຈິມິນ ແລະ ພາລະກິດປະຕິວັດຫວຽດນາມໃນຫຼາຍທົດສະວັດຜ່ານມາ, ແມ່ນໄດ້ຢືນຢັນໃຫ້ເຫັນເຖິງການນຳພາອັນສະຫຼາດສ່ອງໃສ ແລະ ຖືກຕ້ອງຂອງພັກຄອມມູນິດຫວຽດນາມ, ກໍຄືຄວາມຖືກຕ້ອງ ແລະ ວິໄສທັດທີ່ກວ້າງໄກຂອງປະທານໂຮຈິມິນ ກ່ຽວກັບການກໍ່ສ້າງພັກ, ການບໍລິຫານລັດ, ຄວາມສາມັກຄີເປັນເອກະພາບພາຍໃນຊາດ ແລະ ສາມັກຄີສາກົນ, ເຊິ່ງໄດ້ເປັນລະບົບແນວຄິດທິດສະດີທີ່ສອດຄ່ອງໃຫ້ແກ່ການປະຕິວັດຫວຽດນາມຈົນມາຮອດປັດຈຸບັນ. ແນວຄິດຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກຂອງປະທານໂຮຈິມິນ ໄດ້ກາຍເປັນແບບຢ່າງທີ່ໃສແຈ້ງ, ປະເສີດ, ເປັນມໍລະດົກອັນລ້ຳຄ່າ, ບໍ່ສະເພາະແຕ່ໃຫ້ແກ່ປະຊາຊົນຫວຽດນາມ, ແຕ່ຍັງເປັນແວ່ນແຍງທີ່ໃສແຈ້ງໃຫ້ແກ່ປະຊາຊາດທີ່ຮັກຫອມສັນຕິພາບ, ເອກະລາດແຫ່ງຊາດ ແລະ ຄວາມກ້າວໜ້າທາງສັງຄົມ. ໂດຍປະຕິບັດຕາມຄຳສັ່ງສອນ ແລະ ທິດຊີ້ນຳຂອງປະທານໂຮຈິມິນທີ່ວ່າ ຊ່ວຍເຫຼືອເພື່ອນ ຄືຊ່ວຍເຫຼືອຕົນເອງ, ພັກ, ລັດ ແລະ ປະຊາຊົນຫວຽດນາມ ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າ, ໃຫຍ່ຫຼວງ, ທັນການໃຫ້ແກ່ປະຊາຊົນລາວ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືໃນໄລຍະສ້າງສາພັດທະນາປະເທດຊາດໃນປັດຈຸບັນ. ປະທານໂຮຈິມິນຜູ້ຍິ່ງໃຫຍ່ ໄດ້ຮ່ວມກັບປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ເປັນຜູ້ລິເລີ່ມ ແລະ ວາງຮາກຖານໃຫ້ແກ່ສາຍພົວພັນພິເສດລາວ-ຫວຽດນາມ, ເຊິ່ງໄດ້ກາຍເປັນກ້ອນກຳລັງມະຫາສາມັກຄີທີ່ບໍ່ເຫືອດແຫ້ງຂອງປະຊາຊົນສອງຊາດ ໃນການເອົາຊະນະກັບຜູ້ຮຸກຮານຕ່າງຊາດ, ໄດ້ກາຍເປັນສາຍພົວພັນທີ່ບໍລິສຸດຜຸດຜ່ອງ ທີ່ຫາຍາກໃນການພົວພັນສາກົນ, ເປັນມໍລະດົກລວມອັນລ້ຳຄ່າຂອງສອງຊາດ, ເປັນກົດແກ່ນແຫ່ງການຄົງຕົວ ແລະ ຂະຫຍາຍຕົວຂອງສອງປະເທດ, ເປັນໜຶ່ງໃນປັດໄຈຕັດສິນໄຊຊະນະຂອງການປະຕິວັດຢູ່ແຕ່ລະປະເທດ. ການລະນຶກວັນເກີດປະທານໂຮຈິມິນຄົບຮອບ 135 ປີ ແມ່ນມີຂຶ້ນໃນທ່າມກາງບັນຍາກາດທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ພວມສະເຫຼີມສະຫຼອງວັນສຳຄັນຕ່າງໆ ແລະ ຍາດໄດ້ຜົນສຳເລັດອັນໃຫຍ່ຫຼວງຮອບດ້ານ ໃນການດຳເນີນພາລະກິດປ່ຽນແປງໃໝ່ ຕະຫຼອດໄລຍະເກືອບ 40 ປີຜ່ານມາ. ທັງເປັນໄລຍະທ້າຍສະໄໝຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 9 ຂອງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ສະໄໝທີ 13 ຂອງພັກຄອມມູນິດຫວຽດນາມ ເພື່ອກ້າວໄປສູ່ການດຳເນີນກອງປະຊຸມໃຫຍ່ຂອງແຕ່ລະພັກໃນປີ 2026. ປະທານໂຮຈິມິນຈະຍືນຍົງຄົງຕົວໃນພາລະກິດປະຕິວັດ ແລະ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລາວ-ຫວຽດນາມ ຕະຫຼອດໄປ.